ອາຈານຢູ່ວັດໃດ ເມືອງໃດ? ຂ້ານ້ອຍຢູ່ວັດນີ້ ວັດແຂວງຊຽງແຕງນະ. ຂ້ານ້ອຍ ລັດຕະນະຄີຣີຕິ ວ່າເມືອງເກີດຕິ ເມືອງເກີດຢູ່ລັດຕະນະຄີຣີ. ເອີ ບໍ່ ບັດມັນ ໂດຍ ດຽວນີ້ມາຢູ່ຊຽງແຕງພີ້. ໂດຍ ມາຮຽນຢູ່ຊຽງແຕງ. ເອີ ເປັນຢູ່ບ້ານກະລັນ ບ້ານກະລັນ ແລ້ວກໍເປັນເມືອງເວີນໄຊ ໃນແຂວງລັດຕະນະຄີຣີ ນ້ອຍ. ໂອ້ ເຂົາວ່າອັນມີອາຈານອົງໜຶ່ງທີ່ນອນຂີ້ເຖົ້າຫັ້ນ ທາງລາວເຂົາຊາວ່າອາຈານສັກຄຳແດງຫັ້ນນະ. ໂດຍ ຢູ່ວັດໃດລະ? ວັດໜອງແຈໜອງແຫຼງ ວັດຫ້ວຍປະລອງຫັ້ນນະ. ບໍ່ ວັດໂອພະໂລງນະ ວັດຫ້ວຍປະລອງ. ຫ້ວຍປະລອງ. ໂດຍ ອັນທາງຂະເໝນເຂົາກໍຮູ້ບໍ່ວ່າອາຈານເປັນອາຈານສັກຄຳແດງ? ໂດຍ ຈ້ະ ຂະເໝນໃດ ຕົວຂະເໝນ ຂະເໝນເຂົາວ່າຈັ່ງໃດ? ຂະເໝນເຂົາວ່າອັງແພ ເຂົາວ່າອັງແພ ຊີ້ຂະນ້ອຍ ເຂົາວ່າຂະເໝນ ເຂົາວ່າເມືອງ ອັນພວກຂະເໝນເຂົາວ່າເປັນອ່າງຂີ້ເຖົ້າ ເຂົາວ່າອ່າງຂີ້ເຖົ້າ. ເອີ ຂະນ້ອຍ ເອີ ແຕ່ວ່າເມືອງລາວເພິ່ນວ່າ ເຂົາວ່າສັກຄຳແດງ. ເອີ ໂດຍ ກໍແມ່ນວ່າຊິວ່າຂະເໝນ ຂະເໝນຫັ້ນວ່າສັກຄຳແດງ ແລ້ວເຂົາບໍ່ຮູ້ຈັກດອກຂະເໝນຫັ້ນ. ເອີ ຂະເໝນເຂົາບໍ່ໄດ້ເວົ້າເນາະ. ໂດຍ ຮູ້ຈັກແຕ່ວ່າ ວ່າລາວອ່າງຂີ້ເຖົ້າ. ເອີ ອ່າງຂີ້ເຖົ້າຫັ້ນນະ. ເປັນຄົນຂະເໝນແທ້. ແຕ່ວ່າຄົນຂະເໝນລາວປາກຂະເໝນ. ເຂົາປາກລາວເປັນບໍ່? ປາກລາວ ລາວບໍ່ປາກ. ເອີ ບໍ່ເຫັນລາວປາກດອກ. ຄົນເກີດຢູ່ໃສລະ? ຂ້ອຍກໍບໍ່ຮູ້ ບໍ່ຮູ້ຈັກວ່າເພິ່ນເກີດຢູ່ໃສ. ບໍ່ຮູ້. ແຕ່ວ່າໄປຢູ່ຫັ້ນ. ໂດຍ ລາວໄປຢູ່. ເອີ ຈັກວ່າເລື່ອງ ແຕ່ລາວ ເຂົາວ່າອາຈານສັກຄຳແດງ ອາຈານສັກຄຳແດງນີ້ ທາງລາວພຸ້ນນະຮູ້ເນາະ. ໂດຍ ທາງລາວແຫຼະ ໄປຫຼາຍ ຫຼາຍລະ. ລາວເຂົາໄປຫຼາຍ ໄປຫາ. ເອີ ເຂົາເພິ່ນເກັ່ງເດ້ ເພິ່ນຈັ່ງອ່າງຂີ້ເຖົ້າເນາະ. ບໍ່ຈັກຄືວ່າ ຄືຊິເກັ່ງຂະໜາດເຊື່ອຖືເນາະ. ເອີ ຄວາມເຊື່ອຖື ໂດຍການເຊື່ອຖືຂະນ້ອຍ. ການເຊື່ອຖື ການເຊື່ອຖື. ແຕ່ວ່າຄືຊິບໍ່ແມ່ນອາຈານສັກຄຳແດງ ອາຍຸຫຼາຍປານໃດ? ວ່າລະ 100 ປາຍນະຂະນ້ອຍ. ຄັນ 100 ປາຍບໍ່ແມ່ນແລ້ວ. ອໍ ຄັນ 100 ປາຍ ອາຈານຊ່າງເຮົານີ້ກໍຕົກຢູ່ 70 ປາຍ ຫາ 80 ເນາະ. ກໍຊິແມ່ນ ບໍ່ຮູ້ຈັກ ເຂົາກໍເວົ້າຖືກຂອງເຂົາ ຂະເໝນເນາະ ເຂົາວ່າອາຈານອ່າງຂີ້ເຖົ້າ. ຂີ້ເຖົ້າ. ແລ້ວເຂົາກໍບໍ່ຮູ້ອີກ ເຂົາບໍ່ຮູ້ວ່າເປັນອາຈານສັກຄຳແດງອີກ. ບໍ່ຮູ້ດອກ. ແຕ່ເຂົາຮູ້ບໍ່ເລື່ອງອາຈານສັກຄຳແດງແທ້ໆ? ກໍຄືຊິ ຄັນຊິຮູ້ກໍຈະເຖົ້າໆແກ່ໆ ຄັນກໍບໍ່ຈັກຄືກັນ. ເອີ ເຂົາແຖວນີ້ກໍດັງເລີຍ. ເຂົາກໍບໍ່ ເຂົາບໍ່ໄດ້ຍິນເຂົາເວົ້າວ່າ ເປັນວ່າອາຈານສັກຄຳແດງ ຊັ້ນນະ ມີແຕ່ເມືອງລາວ ໂອ້ ໄປອາຈານໃຫຍ່ຈາກສັກຄຳແດງ. ເອີ ຫາ ເອີ ຄົນລາວໄປຫຼາຍບໍ່? ໂອ້ຍ ຫຼາຍຢູ່ແຫຼະ. ຫຼາຍ ຫຼາຍ. ອັນໝ່ອມເຄີຍໄປວັດບໍ່? ໂດຍ ໄປວັດ. ໄປຫຍັງອະ? ໄປສົ່ງລາວ ໄປສົ່ງຄືວ່າ ລາວຫາໄປສົ່ງ ຈະລາວໄປຂໍຄາຖາຂໍສັງ. ເອີ ເອີ ໂດຍ ຂໍຄາຖາຮັກສາໂຕຊັ້ນນະ. ເອີ ເອີ ຂ້ານ້ອຍກໍບໍ່ຮູ້ກັນ ຄູບາລາວມາຫາ. ໂດຍ ແລ້ວໄປສົ່ງເຂົາ. ໂດຍ ບໍ່ໄດ້ຂຶ້ນໄປບໍ່ລະ? ບໍ່ ຂ້ານ້ອຍຂຶ້ນຄືກັນ ກໍເຫັນລາວນອນ. ບໍ່ໄດ້ຂໍຂອງບໍ່? ບໍ່ ຂ້ານ້ອຍບໍ່ໄດ້ຂໍ ພໍແຕ່ໃຫ້ລາວເປົ່າສັງຈັກໜ້ອຍ ຈັກໜ້ອຍ. ເອີ ກໍອາຈານເພິ່ນມີຄວາມຮູ້ ເພິ່ນມີຊານເນາະ ເພິ່ນມີ ໂດຍ ວິຊາຂອງເພິ່ນ ບໍ່ເວົ້າ ອັນນັ້ນເຮົາບໍ່ປະໝາດ. ໂດຍ ທຸກອົງມີເບິດຫັ້ນແຫຼະ. ໂດຍ ແຕ່ເພິ່ນເອງບໍ່ໄດ້ເວົ້າວ່າເພິ່ນເປັນພະອາຈານສັກຄຳແດງຕິ? ບໍ່ໄດ້ຍິນ ບໍ່ໄດ້ຍິນເວົ້າ. ບໍ່ໄດ້ຍິນເວົ້າ. ເພິ່ນບໍ່ເວົ້າດອກເນາະ. ໂດຍ ແລ້ວ ໃຜໄປຫາວ່າຢາກໄດ້ສັງ ລາວກໍເຮັດໃຫ້ແນວນັ້ນ. ບໍ່ໄດ້ເວົ້າວ່າເປັນອາຈານສັກຄຳແດງອີ່ຫຍັງ ເພິ່ນບໍ່ເວົ້າດອກ. ແລ້ວຄົນຂະເໝນເຂົາກໍບໍ່ເວົ້າອີກ ເວົ້າຫວາ? ບໍ່ເວົ້າ. ເຂົາຮູ້ແຕ່ ບໍ່ເວົ້າດອກ ຈັກແຕ່ວ່າອາຈານອ່າງຂີ້ເຖົ້າ. ອ່າງຂີ້ເຖົ້າ ຊື່ແທ້ເພິ່ນຊື່ຫຍັງນະ? ບໍ່ຈັກ ບໍ່ຈັກຊື່ອີກ. ເອີ ບັດນີ້ເວົ້າລາວຢູ່ບໍ່? ບໍ່ເປັນ. ບໍ່ປາກແລ້ວນະ. ບໍ່ເປັນພາສາລາວ ມີແຕ່ຂະເໝນ. ມັນບໍ່ປາກ ມີແຕ່ປາກຂະເໝນ. ສະແດງວ່າບໍ່ເວົ້າພາສາລາວບໍ່ເປັນຕິ? ບໍ່ຢາກຮູ້ກັນນະ. ເອີ ບໍ່ຮູ້ ບໍ່ຮູ້ແລ້ວເພິ່ນຈັ່ງບໍ່ເວົ້າ. ຄັນເພິ່ນຮູ້ເພິ່ນກໍເວົ້າຫັ້ນແຫຼະເນາະ. ອາຈານສັກຄຳແດງກໍຢູ່ທ່າໝາກເຫັບ ເພິ່ນກໍເວົ້າລາວຄັກບໍ່ຢາກ. ອ້າຍເພິ່ນກໍຢູ່ດອນຍາງນີ້ນະ ເນາະ. ໂດຍ ຄຳມູນ ຫວາ? ໂດຍ.